ເອົ້າ ມື້ນີ້ກໍມາຮອດແລ້ວ ຕະຫຼາດບ້ານເກີນ ແຂວງວຽງຈັນ ເມືອງທຸລະຄົມ ຕະຫຼາດບ້ານເກີນ ພີ່ນ້ອງເອີຍ. ໄປ ຊິພາພີ່ນ້ອງໄປເລາະຕະຫຼາດບ້ານເກີນ. ອັນນີ້ກໍເປັນບ້ານເກີນ ພີ່ນ້ອງເອີຍ ມີຕະຫຼາດ. ມານຳກັນກັບທີມງານເຮົາ ທີມງານເຮົາເຂົ້າໄປກ່ອນລະ. ໄດ້ຍິນແຕ່ຊື່ ພີ່ນ້ອງເອີຍ ວ່າບ້ານເກີນ ບ້ານເກີນ. ມື້ນີ້ກໍເປັນບຸນຕາທີ່ໄດ້ມາເຫັນດ້ວຍຕາຕົນເອງ. ບັນຍາກາດຍາມແລງໆ ມາເລາະເບິ່ງຕະຫຼາດ. ນີ້ໄງກະເດີ. ລົງກັນເລີຍ ລໍຫາກັນກໍບໍ່ເຫັນ. ໃສແລ້ວພວກນັ້ນເດ້? ໄປຊື້ເຄື່ອງ ເອົາ 150 ພໍບໍ່? ມາຊື້ເອົາເຄື່ອງ. ເຮັດແມ່ນຫຍັງໂຕນີ້ ແປ້ງບໍ່? ຂະໜົມ ຂະໜົມແປ້ງ. ເຂົາສັ່ງຊື້ໃຫ້ນ້ຳຕານ. ໄປລອງຫາຢູ່ຮ້ານເສື້ອຜ້າບໍ່ເຫັນ. ໂອ້ ເຈ້ເພິ່ນຈ່າຍ ແຈ່ວເສສວນ ເອົາເມືອຝາກເຈ້ນ້ອຍ ກັບກະປິ ກະປິຫວຽດ. ນີ້ ອີຫຍັງອັນນີ້? ນີ້ ອ້າວ ແຈ່ວເສສວນ ແຈ່ວເສສວນ. ເພິ່ນຊິຊື້ລົງ ລູກສາວລະມັກ ອັນນີ້. ຄືບໍ່ເອົາໃບແສນ? ພໍຢູ່ບໍ່ເຈ້? ເອົາເງິນຫຼາຍຢູ່. ຫຼາຍ. ດຽວເພິ່ນແລກແບງພັນ. ດຽວບໍ່ພໍເອົາແບງແສນ. ອ່ະ ຈົກເອົາມາອີກ ແບງພັນບໍ່ ຫຼືແບງແສນ? ໂອເຄ ນີ້ບໍ່ເສສວນ. ໂລ 15,000 ກີບ. ແມ່ນຫຍັງອັນນີ້? ຫົວຫຍັງອັນນີ້? ບໍ່ ມັນຝຣັ່ງ. ໂອ້ ເອົາເງິນໜ້ອຍບໍ່? ມັນຝຣັ່ງ. ຂ້ອຍຈະມາຫຼາຍ. ອັນນີ້ຂີງ ກະທຽມ. ໂອ້ ຫອມຫົວໃຫຍ່. ບໍ່ ອັນນີ້ຈະເອົາເມືອພຸ້ນ ຈະເອົາເມືອໄທ. ພໍແລ້ວ ພໍແລ້ວ ໂຕຂ້ອຍມັກນີ້ ນີ້ ໄປອັນເຜົາແລ້ວກໍນຽນນີ້ກິນນີ້. ມະເຂືອ ມະເຂືອມ້ານີ້ ເອົາໄປເຜົານຽນ. ຂາຍຈັ່ງໃດນີ້ແມ່ຄ້າ? ພໍແລ້ວ ຂ້ອຍມັກ ຂອງຂ້ອຍມັກບາດນີ້. ຮະ ຂ້ອຍມັກນີ້ ເອົາບໍ່? ຊຸມເຈົ້າບໍ່ມັກບໍ່ນີ້? ຮະ ບໍ່ ເອົາ ບໍ່ແມ່ນເດີ ອັນນີ້ເດີ ນັ້ນ ໂຕຄັກ ມັນຫ່ຽວແລ້ວ ເອົາໄປນຽນ. ຊ່ແລ້ວແມ່ຄ້າ ເທົ່າໃດ ໜ່ວຍເທົ່າໃດນີ້? ຂີດໜຶ່ງ 3000 ຂີດໜຶ່ງ 3000 ຊັ່ງເບິ່ງດູແຫຼະ ຊິເອົາໄປນຽນ ໄປນຽນ ຂ້ອຍມັກ ຂ້ອຍມັກ ໄປນຽນ ຫ່ຽວໆນີ້ເດ້ ຫ່ຽວເຮົາກໍໄປເຜົາ ແລ້ວກໍນຽນ ເທົ່າໃດຊັ້ນ ມັນບໍ່ຫ່ຽວ ພຸ້ນເດ້ ທາງນັ້ນເດ້ ຕົວນັ້ນເດ້ຊະ ຕົວນັ້ນກໍມີ ໂອ້ ຕົວນັ້ນ ອັນນັ້ນກໍກັນ ໂອ້ ຕົວນີ້ຍັງອັນນັ້ນຢູ່ ຕົວນີ້ ຂາຍຈັ່ງໃດຊັ້ນຕົວນີ້? ອັນນີ້ໂລລະ 20 ຫັ້ນ ແຕ່ວ່າຕົວນີ້ວ່າ ຕົວນ້ອຍໆ ຕົວນີ້ ເບິ່ງດູ ເປັນຕາຊິໄປນຽນໄດ້ຢູ່ບໍ່? ແລ້ວນີ້ ມື້ນີ້ນະ 25,000 ແລ້ວ ໂອ້ ມັນຊິນຽນໄດ້ບໍ່? ມັນຫ່ຽວແລ້ວ ບໍ່ໄດ້ເລື່ອງດອກ ວ່າຂ້ອຍວ່າຢາກນຽນອັນນີ້ນີ້ ມັນແກ່ແລ້ວບໍ່ຢາກ ບໍ່ແກ່ ບໍ່ແກ່ ຫັດໃຫ້ເບິ່ງກໍໄດ້ ຕົວຍາວໆນີ້ ຄືຢາກ ເອົາ ເຮົາໄປເຜົາ ເຜົາແລ້ວກໍຕຳກິນ ໄດ້ນຽນກິນ ເອົາບໍ່ຮອດ ບໍ່ຮອດ ໄປເອົາຕົວນີ້ ເອົາຕົວນີ້ກໍໄດ້ນີ້ ເຄິ່ງໂລບໍ່? ໄດ້ໂລໜຶ່ງແລ້ວນະ ເອົາບໍ່ຫຼາຍດອກ ມີແຕ່ຂ້ອຍມັກຜູ້ດຽວ ລາວກິນຜູ້ດຽວ ນີ້ ນີ້ ມີແຕ່ລາວກິນຜູ້ດຽວ ເອົາ 10,000 ນະ ເອົາບໍ່ຫຼາຍກໍໄດ້ ຂ້ອຍ ກິນຜູ້ດຽວ ກິນຜູ້ດຽວ ພວກແມ່ຍິງເພິ່ນບໍ່ມັກ ແທນທີ່ເຂົາເຈົ້າຊິມັກ ເຂົາເຈົ້າບໍ່ມັກນີ້ ບໍ່ມັກ ບໍ່ມັກຕົວະ ເອົາຫອມໃສ່ບໍ່? 10,000 ບໍ່ ສອງໜ່ວຍນະ ໂອເຄ ພໍດີ ເອົາໄປເຜົາ ເຜົາແລ້ວກໍນຽນເນາະ ມັນຍັງອ່ອນຢູ່ບໍ່ແມ່ຄ້າ? ອ່ອນໆ ໂອ້ ເອົາເງິນໂດລາໃຫ້ ເອົາ ໄດ້ ບໍ່ເປັນຫຍັງ ບໍ່ໄດ້ເອົາ ຂອງຂ້ອຍມັກ ເອົາຖືເຈົ້າ. ຂະໜົມໄຂ່ລົດບໍ່ນີ້? ໄປ ເລາະຕໍ່ອີກ ແລ້ວແຕ່ເຈົ້າເດີ ມັກຕົວໃດກໍເອົາ ເພາະວ່າເຈ້ເພິ່ນເປັນຜູ້ຊື້ນະ ເຮົາເປັນຜູ້ເອົາ. ແມ່ນຫຍັງອັນນີ້? ຊຸບຫຍັງ? ແຈ່ວໂອດ. ໂອ້ ໂອດບອນ. ໂອເຄ ຄັກຢູ່. ແມ່ນຫຍັງຕົວນີ້ນີ້? ຍໍຕົວນັ້ນ ຍໍ. ນີ້ເດ້ຕຳ ໂອ້ ຕຳໜໍ່ໄມ້ສົ້ມ. ເທົ່າໃດແຈ່ວໜໍ່ໄມ້ສົ້ມ? 10,000. ບໍ່ ເອົາແຕ່ໂອດພໍ. ໄປ ໂອ້ ທາງນີ້ເດ້ ໄກ່ນີ້ເດ້ ບໍ່ເອົາບໍ່? ໂອ້ ຢ່າເນາະ ເລາະໄປທາງໃໝ່ກ່ອນ. ອັນນີ້ໜັງເຂັມອັນນີ້. ຂ່າເດ້ ເປັນໄດຂ່ານີ້? ຄັນເຈົ້າຢາກມີຂ່ານີ້ ບໍ່ເອົາບໍ່? ສະແດງວ່າບໍ່ເອົາແລ້ວບໍ່ມີຂ່າ. ນີ້ລາວຄົນມີຂ່ານີ້ລະ ເຈົ້າຄົນມີຂ່າເນາະ. ນີ້ ຖົ່ວດິນ. ປ້າ ແຕ່ໜໍ່ໄມ້ໄລ່ເນາະ ຕົ້ມເປັນຕາແຊບ. 10,000. ນີ້ ໜໍ່ໄມ້ບ້ານເຮົາເດ້ນີ້ ໜໍ່ໄມ້ໄລ່. ໂອ້ ທາງພຸ້ນກໍມີແຕ່ໜໍ່ໄມ້ພີ່ນ້ອງເອີຍ. ບັນຍາກາດສົດໆ ຢູ່ຕະຫຼາດບ້ານເກີນ ຍາມແລງໆ. ໂອ້ ເພິ່ນຂາຍຈັ່ງໃດນີ້? ໂລ 40 ກິໂລໜຶ່ງ 40,000. ເອົານຳແມ່ໂລໜຶ່ງ. ເອົານັ້ນ ບໍ່ໄດ້ຈ່າຍດອກ ແລ້ວແຕ່ເຈ້ເດີ. ຕໍ່ໄປເລື້ອຍ ໆ ເຂົາເຮັດມາຂາຍແລ້ວເຂົາກໍເບິດແລ້ວ. ໄຂ່ເດ້ ໄຂ່ເດ້. ງານເຮົາບໍ່ຈັກທາງຊິເລາະໄປແລ້ວ ເພາະວ່າເລາະໄປທາງໃດກໍເປັນສິ່ງເຫັນຂອງເພິ່ນກໍພໍຊື້ພີ່ນ້ອງເອີຍ ຢູ່ຈົນເປັນພວງເລີຍ. ນີ້ຄືບັນຍາກາດແລງໆ ທີ່ຕະຫຼາດບ້ານເກີນ. ໜໍ່ໄລ່ ຕົ້ມໜໍ່ໄມ້ໄລ່ ແລ້ວກະໂອດ ໜໍ່ໄມ້ໄລ່ ໂອດບອນຄືເກົ່າເພິ່ນນັ້ນແຫຼະ. ອາຫານທີ່ຂ້ອຍມັກຄື ຊິແໜ່ນມະເຂືອກັບໂອດບອນ ໂອດບອນ ແໜ່ນມະເຂືອຍາວ. ເປັນໃດທີມງານເຮົາ ພໍແລ້ວບໍ່ບາດນີ້? ໄປ ຄັນບໍ່ພໍເລາະໄປອີກ. ເປັນລົດ. ບໍ່ເຜັດ ເຂົາບໍ່ຂາຍໝາກ ບໍ່ເຜັດ ບໍ່ເຜັດ. ໂອ້ ບັດນີ້ຈະເຮັດງ່າຍເນາະ ຕາຍຈະກິນກັນເນາະ. ໂອ້ ເອົາ ຂອບອົກຂອບໃຈ ໃຫ້ໝານເດີ ຂອບໃຈ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ມັນຊິອອກເລກປາແລ້ວ. ໂອ້ ແຂງແຮງເນາະເຈົ້າເນາະ. ປາອີ່ຫຍັງລະໂຕນີ້? ປາຄໍ່ບໍ່? ນະບໍ່ນະ. ປາຄໍ່ເພິ່ນຍ່າງ. ປາດຸກໂລເທົ່າໃດກໍປາດຸກ? ສອງ. ໂອ້ ໂລ 130,000 ເປັນເງິນບາດປະມານ 200 ບາດ. ເພິ່ນຫາກະເຫັນກັນບໍ່ແມ່ຕູ້ນີ້? ແຂງແຮງເນາະ. ນີ້ແມ່ນຫຍັງວະ? ແມ່ນຫຍັງອັນນີ້? ໂນນີວະ? ຮະ? ໂນນີ. ໂນນີ. ອັນນີ້ ບາຍໄດ້ບໍ່? ຈັບໄດ້ບໍ່? ນີ້ເດ້ນີ້ ໂນນີບໍ່ນີ້? ໂອ້ ບູຊາເອົາເດ້ເນາະ. ໂອ້ຍ ເອົາໄປນີ້ ໂນນີ. ໂອ້ ນີ້ເດ້ ແຕ່ວ່າ ນີ້ຂອງແທ້ວະນີ້. ນີ້ເດ້ ອີ່ຫຍັງອັນນີ້? ແກ່ນໝາກຫຍັງບໍ່ແລ່ນນະ. ເດ້ ແຂ້ວໝູຕັນ. ໂອ້ຍ ແຂ້ວໝູຕັນ. ໂອ້ ມີແຕ່ເຄື່ອງຂັບຂອງຄູນເພິ່ນເນາະ. ເປັນຫວານເປັນຢາທະນັງ ອີກ ມີຫຼາຍແນວເດ້. ແມ່ນຫຍັງແລະ? ຢາ ເຄື່ອງຂັບຂອງຄູນ. ອັນນີ້ບີໝີບໍ່ນີ້? ບີໝີ ບີໝີຕົວນີ້. ເອົາໄປເຮັດຫຍັງອັນນັ້ນ? ມັນຫຍັງ? ໂອ້ ແມ່ນຫຍັງຕົວນີ້? ເດືອອີ່ຫຍັງແລະ? ເດືອຢູ່ບ້ານນີ້. ຫວານ ໂອ້ ຫວານຢາຄົບໄດ້ເພິ່ນນີ້ເນາະ. ຄົນເໝັນ ຢາຄົນເໝັນ. ບ້ານເຮົາມີຢູ່ດອກ ມີຢູ່ດອກ ຄົນເໝັນຫຼາຍຢູ່. ອັນນີ້ບີໝີ. ອັນນີ້ເທົ່າໃດ? ອັນນີ້ຢາດົມ ບີໝີ ຢາດົມຫວຽດ. ມັນຫອມບໍ່? ເບິ່ງກັນເດີ ແກະໄດ້ປະ? ນອນພະ ບໍ່ຈັກແຫຼະ ມາຖາມຂ້ອຍ ໄປຖາມເພິ່ນ. ເພິ່ນກໍເປັນຄົນລາວຄືກັນເນາະ ອາຈານເນາະ. ເອົ້າ ເຮົາຢ້ານວ່າເພິ່ນມາຂາຍອັນນີ້ ສ່ວນຫຼາຍແລ້ວເປັນຄົນ ເຂົາກໍງຶດເດ້ວ່າ ຫວຽດ ເປັນອັນນັ້ນເດ້ ຄົນ ເອົ້າ ເອົາອັນໜຶ່ງບໍ່? ຫວຽດ ຄົນອັນນັ້ນນະ ຄົນມົ້ງ ຄົນອັນນັ້ນເດ້ ພວກເຜົ່າມົ້ງ. ເພິ່ນກໍເຜົ່າລາວຄືກັນບໍ່ ຫຼືເຜົ່າມົ້ງ? ເອົາໄປບູຊາບໍ່ນີ້? ບໍ່ໄດ້ ມັນດີ ເປັນຢາເນາະ ບີໝີ. ຢາດີຫຍັງ? ດີຫຍັງບີໝີ? ໂອ້ ດີຄວາມດັນ. ມັນເທົ່າໃດ? ຢາກຈັບເລີຍເດ້. ເທົ່າໃດລາຄານີ້? ເທົ່າໃດ? ເດ ເພິ່ນເວົ້າກັນແຫຼະເນາະ. ເປັນເຜົ່າມົ້ງ ເຜົ່າອັນນັ້ນແຫຼະເພິ່ນ. ເທົ່າໃດນີ້ລາຄາມັນ? ນີ້ຫວາ? ໂດຍ ລ້ານຫ້າ. ລ້ານຫ້າ. ບີໝີມັນອຶດເນາະ ຫາຍາກເດ້ ເຮົາຍັງບໍ່ເຄີຍເຫັນນະ ກໍເຄີຍເຫັນ. ໄປ ບີໝີ ບີໝີ ບີໝີ. ອັນນີ້ເຂົາເຈົ້າກໍຂາຍເສີຍເນາະ. ອີ່ຫຍັງ? ຄົນເໝັນຫັ້ນນະ. ຄົນເໝັນກໍດີເບື່ອດີເມົາເດ້. ບໍ່? ແມ່ນ. ໄປ ເລາະໄປທາງໃດເຮົາ ໄປ. ຂອບໃຈເດີແມ່ຄ້າເດີ. ໝານ້ອຍ. ລອງເບິ່ງດູແຫຼະ ແມ່ນຫຍັງລະ ຊຸມເຈົ້າຊີມເບິ່ງດູ. ເອົາບໍ່ ບໍ່ເຜັດ? ເອົາລະບໍ່? ແວະແລ້ວເນາະ. ເອົາສອງຈອກ ເອົາບໍ່ ບໍ່ໄດ້? ໂອ້ຍ ຖາມເນາະ. ຂ້ອຍຊິເອົາອັນນີ້. ຖາມໄດ້. ແມ່ນຫຍັງກໍຊື່ມັນ ເພິ່ນວ່າຫຍັງກໍ? ນ້ຳໝໍນ້ອຍ. ນ້ຳໝໍນ້ອຍ. ໝານ້ອຍ. ໂອ້ ບົວນ້ອຍ ໝໍນ້ອຍ. ຳຫົວນ້ອຍປະສົມຫົວໃຫຍ່. ໂອ້ ກິນແລ້ວຕິດໃຈ. ມັນງາມນຳນ້ຳແຂງມັນຫັ້ນ ຂ້ອຍກໍວ່າມັນເປັນເສັ້ນ. ກິນແລ້ວຕິດໃຈ. ອັນນີ້ ກິນນຳກັນກໍໄດ້ມັ້ງ ເຮົາກິນນຳກັນກໍໄດ້. ບ່າວເພັດເອົານ້ຳຫຍັງລະ? ນ້ຳບົວ. ນ້ຳບົວ ແບ່ງແສນຄິວແລ້ວ. ຮະ? ບົວນີ້ແຫຼະ. ໂອ້ ຫົວບົວ. ຫົວບົວສາວ ສາວມັນຕ້ອງຫຼາຍກວ່າຫົວບົວໃດ ຫຼາຍກວ່ານ້ຳກ້ອນໃດ. ອີຫຍັງ ຫົວ ນ້ຳພັດຈະໄດ້ຕອນບັດ. ໂອ້ຍ ຫົວບົວທີ່ມັນເປັນໝາກນັ້ນບໍ່ນີ້? ແບບກິນນົມບໍ່ໄດ້ດູດ ຂ້ອຍກໍບໍ່ຍອມໃດ ທີ່ບອກໃຫ້ໃດ. ນ້ຳຫົວບົວ ເຫັນບໍ່? 20 ພັນບໍ່? ກິນນົມບໍ່ໄດ້ດູດ ປະມານ ຂ້ອຍບໍ່ຍອມໃດ. 30 ບາດ. ນ້ຳຫົວບົວພີ່ນ້ອງເອີຍ. ຕົວນີ້ນ້ຳໝໍ້ນ້ອຍ. ນ້ຳຫົວບົວ. ໝໍ້ນ້ອຍ ໝໍ້ນ້ອຍຕົວນີ້. ຫຼາຍແນວເພິ່ນຂາຍ. ໃຜຢາກກິນນ້ຳຫົວບົວແລ້ວມາບ້ານເກີນ. ເຈົ້າກິນບໍ່ໄດ້ດອກ ຫວານ. ເຮົາບໍ່ກິນ. ຫາກະເຄີຍເຫັນເພິ່ນຂາຍນະ. ອັນນີ້ໄປຫຼາຍບ່ອນກໍບໍ່ເຄີຍເຫັນນ້ຳມັນຫົວບົວນະ. ປ່ອຍເພິ່ນຍ່າງໄປຫາລົດເພິ່ນຊິ ມີແຮງເນາະ. ໄປພີ່ນ້ອງເອີຍ ເລາະໄປອີກ. ໄປ ກັບບ້ານພີ່ນ້ອງເອີຍ. ທີມງານເຮົາກໍຫິ້ວຈົນແຂນກອງ. ໂອ້ ຫຼາຍເຕີບເນາະ ມາຊື້ຫຼາຍແນວຢູ່. ອັນນີ້ຂ້ອຍຊິເອົາໄປກຸງເທບ. ໃສ ຍັງສາວໆບໍ່ທັນມາເນາະ. ອັນນີ້ແມ່ນບ້ານເກີນພີ່ນ້ອງເອີຍ. ໄປຈະໄດ້ມາ ບ້ານເກີນ ເມືອງທຸລະຄົມບໍ່ນີ້ ແມ່ນບໍ່? ບ້ານເກີນຂຶ້ນກັບເມືອງທຸລະຄົມ ແຂວງວຽງຈັນເນາະ. ບ້ານເກີນດິນແດນບໍ່ເກືອພີ່ນ້ອງເອີຍ. ຫາກຂຶ້ນຊື່ລືນາມ ຫາກະໄດ້ມາເຫັນ ໄດ້ມາສຳຜັດ. ຄັນເທົ່າໃດ? ອາຫານທີ່ຂ້ອຍມັກ ຊຶດ ຕົວຍາວໆ ຂ້ອຍມັກ ແຕ່ມັນຫ່ຽວເນາະ ຕົວຍາວເນາະ. ໄດ້ຢູ່ແຂນໜຶ່ງຕົວນະ ກິນໜ່ວຍດຽວກໍເຫຼືອກິນ. ເອົາໄປນຽນພີ່ນ້ອງ ເຜົາຊະກ່ອນ ເຜົາຊະກ່ອນ ເຮົາຈັ່ງນຽນ. ໄດ້ສອງໜ່ວຍ ຂະໜາດໜໍ່ໄມ້ກໍຍັງໂລໜຶ່ງ 40 ພັນ. ສອງໜ່ວຍນີ້ 10 ພັນກີບເດ້ເນາະ ສອງໜ່ວຍເນາະ. ສອງໜ່ວຍນີ້ 10 ພັນກີບ ປະມານ 14 15 ບາດພີ່ນ້ອງເອີຍນີ້. ແລ້ວກະມີໄຊໂອດເດ້ ອາຫານທີ່ເຮົາມັກ ໄດ້ຖືວ່າຄັກຫຼາຍ. ມາເຂດນີ້ ເພື່ອຈະໄດ້ກິນ ບໍ່ໄດ້ກິນງ່າຍ ໆ ບໍ່ໄດ້ກິນງ່າຍໆ ພີ່ນ້ອງເອີຍ. ໂອດ ຖ້າມັນບໍ່ບູດ ຈະຊື້ມາຝາກເຂົາຢູ່. ອັນນີ້ແມ່ນໂອດ ເພິ່ນເອີ້ນໂອດນີ້ ເພິ່ນ ເຂົາບໍ່ເຄີຍກິນແຖວໃຕ້ ບໍ່ເຄີຍກິນ. ເອົາອັນນັ້ນເຮັດພີ່ນ້ອງເອີຍ ໂອດ ເອົາບອນ ອັນນີ້ແມ່ນບອນຄັນ ໂຕນັ້ນກໍເຮັດເປັນນະ ໂອດ ບອນຄັນທີ່ເພິ່ນເອົາໄປແຊ່ນ້ຳໄປໝັກ ໝັກຫຼາຍມື້ ເພິ່ນຈະເອົາມາຄັ້ນ ຄັ້ນແລ້ວເພິ່ນມາຊຸບເດ້ນີ້ ມາຕົ້ມຊຸບເນາະ. ໝັກຫຼາຍມື້ແທ້ບໍ່? ແລ້ວກໍມາຄັ້ນ ໝັກຫຼາຍມື້ບໍ່? ໜຶ້ງ ໝັກມາໜຶ້ງ ຄັ້ນຫຼາຍມື້ ເພິ່ນຈັ່ງເອົາມາຊຸບອີກພີ່ນ້ອງເອີຍ ຊຸບກິນ. ບອນຄັນໆຫັ້ນ ແຕ່ວ່າມັນບໍ່ຄັນພີ່ນ້ອງເອີຍ ບໍ່ແມ່ນບອນຫວານເດ້. ບ້ານເຮົາບໍ່ເຄີຍກິນ ກິນແລ້ວກໍແຊບ. ເພິ່ນເອີ້ນວ່າໂອດພີ່ນ້ອງເອີຍ ໂອດ. ຜູ້ໃດມາເຂດແຖວເມືອງທຸລະຄົມນີ້ ບ້ານເກີນແຖວນີ້ຮູ້ຈັກໂລດ. ໃຜບໍ່ຮູ້ຈັກໂອດນີ້ເຊີຍພີ່ນ້ອງເອີຍ. ກິນບໍ່ປີນີ້? ຮະ? ໂອ້ໂຕ ຂອງແປກໆອີກແລ້ວ. ຫຼືວ່າແມ່ນລູກເບ ນ້ອຍຈະມີຫັ້ນແຫຼະ ບໍ່? ມັນຊິເຂົ້າຄູ່ຂົວ. ປີຫຍັງອັນນີ້? ປີກ້ວຍແກ່ນ. ປີກ້ວຍແກ່ນ. 33,000. ປາ ມັນຊິເຂົ້າຄູ່ກັນ ມັນໄປບໍ່ດີ. ວ່າແມ່ນເບ ວ່າແມ່ນລູກເບ ເອົາໄປສຸບກິນບໍ່? ເອົ້າ ໄປເລືອກເອົາແຕ່ໄປຊື້ໃໝ່. ວ່າແມ່ນລູກເບເນາະ. ໂອ້ຍ ໃຜກໍໄປປ່ຽນເຂົາໄດ້ວ່າ ປ່ຽນໄດ້. ປີໃຫຍ່ປີຍາວເດີ. ເທື່ອ 17,000. ບໍ່ຢາກນຳຂ້ອຍບໍ່ນີ້ ຊຸມເຈົ້ານີ້ ບໍ່ມັກບໍ່? ບໍ່ ບໍ່ມັກ. ບໍ່ ບໍ່ມັກນຳຂ້ອຍບໍ່ນີ້? ບໍ່ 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 ບໍ່ມັກບໍ່? ມັນສັ້ນ ໂຕນີ້ມັນສັ້ນ ຂ້ອຍຢາກໄດ້ໂຕຍາວ. ບໍ່ໄດ້ອີກແຮະ ໄປເຜົາ ໄປໃສອີກລະ? ຍັງໄປຊື້ເຄື່ອງຢູ່. ເອົາ ທີມງານເຮົາຍັງບໍ່ທັນພໍ້ພີ່ນ້ອງເອີຍ ຍັງໄປຊື້ເຄື່ອງຢູ່. ໄປຕໍ່ ໄປ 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 ໄປ. ຄິດວາດພາບກໍແຊບແລ້ວ. ຊື້ເສື້ອຢູ່ໄທ ເຜົາແລ້ວມານຽນນຸ້ມຂະໜາດໃດນີ້. ຢູ່ລາວ 150,000 ນີ້. ຮະ? ໂອ້ ກໍໃຫຍ່ ໃຫຍ່ສ່ຳກັນກັບໂຕນັ້ນ. 150,000 ບໍ່ເສື້ອ 200 ກວ່າບາດ. ຊື້ຢູ່ພຸ້ນໂຕລະ 150. ອັນນີ້ເຂດບ້ານບໍ່ບໍ່? ເຂດບ້ານບໍ່ນັ້ນນີ້. ເຂດບ້ານບໍ່ ບໍ່ເກືອນັ້ນເນາະ. ເອີ ອັນນີ້ບ້ານໂພນງາມ ຄຸ້ມບໍ່ເກືອນີ້ ຄຸ້ມບ້ານບໍ່ ບ້ານບໍ່ຄຸ້ມໂພນງາມ. ເອີ ລັກສະນະດຽວນີ້ເພິ່ນໄດ້ສ້າງໝູ່ບ້ານຂຶ້ນເປັນໜຶ່ງໝູ່ບ້ານເດ້ ລວມເປັນໝູ່ບ້ານໜຶ່ງ ແຕ່ຍັງເປັນກຸ່ມ. ບ້ານເຮົາຢູ່ບ້ານນາບໍ່ເນາະ. ເອີ ຄຸ້ມໂພນແຍງອີກ. ແມ່ນລະ. ຕົວນີ້ບ້ານນາບໍ່ ບ້ານບໍ່ ບ້ານບໍ່ເນາະ ຄຸ້ມໂພນງາມ. ຄຸ້ມໂພນງາມ. ກາຍແລ້ວບໍ່ເຮືອນບໍ່ຕຽ? ຍັງ. ມີແຕ່ແມ່ເລກເນາະ ຂາຍເລກຫຼາຍ. ຂາຍແຕ່ເລກ. ໂອ້ ແນມເຫັນວິວທາງໜ້າພຸ້ນ ພູຜາ ພູ. ພຸ້ນ ແນວນີ້ນີ້ຄັກກວ່າເດີ. ໂອ້ ພູຫຍັງແຫຼະນາ ເຮົາແນມເຫັນນີ້ ດຽວຂຶ້ນ. ອັນນີ້ຫົວພູຈຸກກຸກແລ້ວນັ້ນ ອັນນີ້ພູນາງນອນນີ້ນະ. ພູນາງນອນ. ເອີ ອໍ ໂຕນີ້ແຫຼະເປັນພູເກົ້ານາງນີ້. ເອີ ໂຕນັ້ນນາງນອນ ຫຼືພູເກົ້ານາງ. ພູເຂົາຄວາຍໄດ້ ຫຍັບໄປທາງໃດ? ທາງເໜືອນັ້ນນະ. ພູເຂົາຄວາຍພຸ້ນ. ຫຍັບລົງໃຕ້ພຸ້ນເນາະ. ຫຍັບລົງໄປໃຕ້ພຸ້ນ. ໂອ້ ດູໆ ພູເຂົາຄວາຍທາງນັ້ນ. ກໍຫຍັບຂຶ້ນເມືອກໍເປັນພູຫົງພູແຊໄປ. ນີ້ໄດ້ເນາະ ເຮືອນບໍ່ເຕຍເນາະ ເຫັນບໍ່ເພິ່ນ? ເອີ ໂອ້ຍ ເຫັນຢູ່ເນາະ. ໃຄຢູ່ໄດ້ທາງດຳເນາະ. ຄືຊິເຮັດຫຼາຍປີແລ້ວເນາະ ເລີ່ມເພພັງໄປນຳແດ່. ແມ່ນ. ໂອ້ ຕົວນີ້ຕະຫຼາດໂພນງາມບໍ່? ຕະຫຼາດບ້ານບໍ່. ເອີ ຕະຫຼາດບໍ່ໃຫຍ່ເນາະ ແຕ່ວ່າກໍໄຄຢູ່ ພໍໄດ້ແກ້ໄຂໃນໝູ່ບ້ານ ຊື້ສິ່ງຊື້ຂອງ. ເປັນຕະຫຼາດປະຈຳໝູ່ບ້ານ. ຕະຫຼາດບ້ານບໍ່. ມື້ວານນີ້ຝົນຕົກແຮງບໍ່? ມື້ຊືນນີ້ເດ້ເນາະ. ມື້ຊືນນີ້ເນາະ. ລົງໄປມັນຂັງຢູ່ນີ້ແຫຼະ. ເຕີນ້ຳຫົງເລີຍ. 5 ແສນຊິກໍ່ເຈົ້າບໍ່? ມື້ໜຶ່ງຈະໄດ້ຈັກແມັດກໍ່? ອັນນີ້ແມ່ນບໍ່ເກືອ ບໍ່ເກືອບ້ານເກີນ ບໍ່ເກືອບ້ານບໍ່ເນາະ. ໂອ້ ເຮົາເຄີຍເຂົ້າໄປເບິ່ງແລ້ວເທື່ອໜຶ່ງ. ອັນນີ້ເປັນນ້ຳເສຍມັນເນາະ ເຂັ້ມຂະໜາດນີ້ເນາະ. ປູກເຂົ້າບໍ່ເກີດເລີຍເດ້ນີ້ເນາະ. ບໍ່ແລ້ວ. ມັນເປັນນ້ຳເສຍມັນອັນນີ້ພີ່ນ້ອງເອີຍ ເພິ່ນເປັ່ງມາ. ໂອເຄພີ່ນ້ອງເອີຍ ຮອດບ້ານແລ້ວບາດນີ້ ພໍດີຕາເວັນກຳລັງຊິຕົກດິນ.